ສະບາຍດີ. ມື້ນີ້ພໍດີພວກເຮົາຈະມາແນະນຳກ່ຽວກັບການເອົາລາຍງານຂອງ Voicer ເນາະ. ຫຼັງຈາກພວກເຮົາສ້າງແລ້ວແລ້ວ, ພວກເຮົາຈະມາເບິ່ງຕົວລາຍງານ ຂັ້ນຕອນການລາຍງານນີ້. ປັດຈຸບັນນີ້ແມ່ນພວກເຮົາເຮັດໄປຂາຍໄປແລ້ວເນາະ Voicer ຕົວນີ້ ມັນຈະມີລິດຂອງພວກຕົວນີ້ແລ້ວເນາະ. ແຕ່ວ່າຂັ້ນຕອນຕົວນີ້ນີ້ແມ່ນເຮົາຈະໄປເບິ່ງເອົາ ເພິ່ນຈະຖາມວ່າມີລາຍງານບໍ່, ເຮົາສາມາດເອົາຕິດຕາມລາຍງານໄດ້ເນາະ. ນີ້ເຮົາກໍຈະມາເຂົ້າຕົວລາຍງານນີ້, ລາຍງານແລ້ວມາເຂົ້າຕົວຂາຍນີ້. ຕົວຂາຍແລ້ວມັນຈະມີທັງສອງໂໝດເນາະ. ຕົວນີ້ແມ່ນ Voicer ເລີຍ, ເອົາລາຍງານຕິດຕາມຕົວ Voicer ເລີຍເນາະ. ມັນຈະຢູ່ລຸ່ມພີ້ເນາະ, ຕົວນີ້ລາຍງານຂອງ Voicer ວ່າມີຫຍັງແດ່, ລູກຄ້າຜູ້ນີ້ມີຫຍັງແດ່. ອັນນີ້ຂອງເດືອນນີ້ ຂອງມື້ນີ້ເລີຍເນາະ, ມື້ນີ້ເຮົາທົດລອງມາ ທົດລອງມາເນາະ. ມັນຈະມີລາຍລະອຽດຕົວນີ້ Voicer ເນາະ, ຈຳນວນເງິນເອົາໃຫ້ເພິ່ນນີ້ແມ່ນ 500,000. ປັດຈຸບັນນີ້ແມ່ນເພິ່ນໃຊ້ໄປແລ້ວເນາະ. ເຮົາແອັດເງິນໃຫ້ເພິ່ນເປັນ VSL 1 ເນາະ. ປັດຈຸບັນນີ້ເພິ່ນໃນການໃຊ້ Voicer ນີ້ ຈຳນວນເງິນນີ້ 500,000 ເບິດໄປລະ, ເງິນເພິ່ນໄປ ເງິນເບິດໄປລະ. ຕົວນີ້ກໍຊິບໍ່ໄດ້ມີຫຍັງຫຼາຍເນາະ, ລາຍລະອຽດຂອງການລາຍງານຂອງລູກຄ້າພວກນີ້. ແຕ່ວ່າຖ້າມີຫຼາຍໆອັນ ເຮົາກໍສາມາດເອົາໄດ້ເລີຍ, ເອົາເບິດປີໄດ້ກໍໄດ້. ດຽວພວກເຮົາມີຕົວເປັນປີຢູ່ເນາະ. ລູກຄ້າຕົວນີ້ເຫັນບໍ່? ມັນຈະມີຫຼາຍໆລູກຄ້າເລີຍ, ເຮົາສາມາດເອົາໄຕມາດໃດກໍໄດ້ ຕົວນີ້ເນາະ. ນີ້ ອັນນີ້ແມ່ນຕົວທີ່ພວກເຮົາສ້າງກ່ອນໜ້ານີ້ໃຫ້ລູກຄ້າແຫຼະ. ລ່າສຸດແມ່ນຕົວນີ້ເນາະ, ຕົວ 500,000 ນີ້ເນາະ. ມັນຈະມີທັງລະອຽດລຽນລົງມາເລີຍ ຕາມລຳດັບເລີຍເຈົ້າ. ຕົວໃຫຍ່ຕົວນີ້ ອັນນີ້ເງິນສົດໃຊ້ໄປແລ້ວ 200,000 ລາວກໍຖືວ່າເບິດໄປ, ເຫຼືອເງິນລາວເຫຼືອຢູ່ເນາະ. ຕົວນີ້ເງິນເຫຼືອຢູ່ 200,000 ຕົວນີ້ ຊິປະມານນີ້.